ວິທີອັນກາເບ້ຍໝາກພ້າວນົກຄຸມຂອງພໍ່ໃຫຍ່ແກ້ດ. ທຳອິດເຮົາກະໄປປິດເອົາມາຈາກຕົ້ນ, ມາຈາກຕົ້ນແລ້ວເຮົາກະມາປາດຫົວມັນແນວນີ້, ປາດຫົວມັນແລ້ວກະ ເພື່ອປາດນອນ ທັງນອນສະແພງ ເພື່ອເຮົາຈະໄປເອົາໄປຕັ້ງໄວ້ ແລ້ວງອກມັນກະຊິ ເຮົາມາຕັ້ງໄວ້ໃນນີ້ ງອກມັນກະຊິຂຶ້ນມາໃນນີ້ເນາະ. ແລ້ວຫຼັງຈາກເຮົາອັນປາດຫົວມັນແນວນີ້ແລ້ວ ເຮົາກະເກັບໃສ່ເປົາ ເພື່ອຈະໄດ້ເອົາໄປຕັ້ງໄວ້ບ່ອນອັນຮົ່ມເນາະ, ຕັ້ງໄວ້ບ່ອນຮົ່ມແລ້ວເຮົາກະຫົດນ້ຳ ປະມານ 3 ເດືອນມັນກະອອກງອກ. ຫຼັງຈາກເຮົາອັນປາດຫົວມັນແລ້ວກະເອົາໄວ້ຕັ້ງໄວ້ແນວນີ້ເນາະ, ແລ້ວກະເຮົາກະມາຫົດນ້ຳມື້ລະເທື່ອບາດນີ້ເດີ ຫົດນ້ຳເດີ. ຫຼັງຈາກມັນປົ່ງງອກໄດ້ 3 ເດືອນແລ້ວ ແລ້ວກະອີກ 3 ເດືອນໃຫ້ມັນງອກ ໃຫ້ມັນໃຫຍ່ ແລ້ວເຮົາກະມາໃສ່ເບົາແນວນີ້ ແລ້ວເຮົາກະມາວາງຂາຍເນາະ. ອັນນີ້ແມ່ນວິທີການກາເບ້ຍໝາກພ້າວນົກຄຸມຂອງພໍ່ໃຫຍ່ແກ້ດ.